ສະບາຍດີທຸກໆຄົນເນາະ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີ EP ນີ້ເນາະ. ສຳລັບ EP ນີ້ສົມຈິດຈະມາພາທຸກຄົນເນາະ ໄປຮັບຟັງເລື່ອງກ່ຽວກັບຜີນາງລຳເນາະ. ເຊິ່ງ EP ນີ້ເນາະ ກ່ອນທີ່ເຮົານັ້ນຈະໄປຮັບຟັງຮັບຊົມ ກໍຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດ ເພື່ອບໍ່ພາດຄລິບໃໝ່ໆ ແລະ ໃຫ້ກຳລັງໃຈສົມຈິດໃນການເຮັດຄລິບໃໝ່ໆເນາະ. ແລ້ວກໍພ້ອມແລ້ວ ເຮົາໄປຮັບຟັງພ້ອມໆກັນເລີຍ. ສຳລັບ EP ນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າ ເຄີຍໄດ້ຍິນບໍ່ ເຂົາເຈົ້າວ່າ ຖ້າເຮົາໄປສະຖານທີ່ອື່ນເນາະ ຫຼືວ່າບໍ່ວ່າຈະແມ່ນຢູ່ໃສກໍຕາມ ທີ່ວ່າຖ້າເຫັນເປັນຕຸກກະຕາອີ່ຫຍັງກໍຢ່າ ທີ່ວ່າເຂົາເຈົ້າປະຕາມຕົ້ນໄມ້ເນາະ ກໍຄືຫ້າມຈັບ ຫ້າມເອົາມາເດັດຂາດເນາະ. ສຳລັບເລື່ອງລາວນີ້ເປັນເລື່ອງລາວທີ່ວ່າເກີດຂຶ້ນກັບຜູ້ຊາຍຄົນໜຶ່ງເນາະ ທີ່ວ່າຕອນທີ່ລາວຍັງຢູ່ມັດທະຍົມ ກໍຄືຕອນຢູ່ ປ.4 ເຊິ່ງລາວຜູ້ນັ້ນກໍຄືໃຊ້ນາມສົມມຸດເນາະ ສົມມຸດລາວກໍຄືຊື່ອ້ອມເນາະ. ເຊິ່ງເຫດການນີ້ເກີດຂຶ້ນໃນຊ່ວງຕອນລາວຍັງຢູ່ ປ.4 ເນາະ ຍັງຮຽນຢູ່ມັດທະຍົມ. ຕອນນັ້ນລາວກັບໄປຮຽນຢູ່ສະຖາບັນໂຮງຮຽນສົງເຄາະເນາະ ກໍຄືແບບລາວບໍ່ມີພໍ່ແມ່ເນາະ ກໍຄືພໍ່ແມ່ລາວເສຍແຕ່ລາວຍັງນ້ອຍ ແລ້ວເຂົາເຈົ້າກໍຮັບລາວໄປສົ່ງເສີມຕໍ່ເນາະ. ກໍຄືຕອນນັ້ນລາວຮຽນຢູ່ຈັງຫວັດພັດທະຍາເນາະ ກໍຄືຢູ່ສະຖານສົງເຄາະເດັກຫັ້ນ. ມື້ນັ້ນເນາະ ມື້ວັນສຸກ ແຕ່ວ່າລາວກໍໄປຮຽນປົກກະຕິເນາະ ໄປຮຽນປົກກະຕິ. ແລ້ວມື້ນັ້ນຄູອາຈານເຂົາເຈົ້າໄດ້ແຈ້ງເນາະ ແຈ້ງວ່າສຳລັບມື້ວັນສຸກມື້ນີ້ເນາະ ຈະໄດ້ຮຽນພຽງແຕ່ຕອນເຊົ້າ ເພາະວ່າຕອນບ່າຍຫັ້ນ ທາງຄູອາຈານເຂົາເຈົ້າກໍມີປະຊຸມ ມີປະຊຸມກໍເລີຍແບບບໍ່ໄດ້ທັນທີ່ຈະມາສອນ ກໍເລີຍສອນແຕ່ພາກເຊົ້າເນາະ. ລາວກໍເລີຍໄດ້ລົມນຳໝູ່ເນາະ ລົມນຳໝູ່ກໍຄືຈະພາກັນໄປຫຼິ້ນເກມເນາະ ເພາະວ່າຊ່ວງບ່າຍຫັ້ນ ກໍປົກກະຕິຈະມີລົດທີ່ວ່າທາງສະຖານທຳຫັ້ນເນາະ ກໍຄືສະຖານທີ່ວ່າແບບສົງເຄາະເດັກຫັ້ນ ມາຮັບໄປສົ່ງ ແຕ່ວ່າມື້ນັ້ນເຂົາເຈົ້າຍ່າງກັບເນາະ ເພາະວ່າເພື່ອແບບຈະໄປຫຼິ້ນເກມລະຫວ່າງທາງແດ່. ລາວກໍລົມກັບໝູ່ຄົນໜຶ່ງເນາະ ໝູ່ຄົນໜຶ່ງຫັ້ນກໍຊື່ເຕົ່າເນາະ ໝູ່ຂອງລາວຫັ້ນຊື່ເຕົ່າ. ແລ້ວກໍຫຼັງຈາກທີ່ວ່າເຂົາເຈົ້າຮຽນແລ້ວ ຕອນບ່າຍຫັ້ນເຂົາເຈົ້າກໍກັບເນາະ ກໍຄືຍ່າງກັບອ້ອມໄປຕາມບ້ານຫັ້ນແຫຼະ ອ້ອມໄປອ້ອມມາແບບຍ່າງລັດໄປຮ້ານເກມຫັ້ນ. ເຂົາເຈົ້າກໍໄປຫຼິ້ນເກມ ໄປຫຼິ້ນເກມຕາມປົກກະຕິຫັ້ນແຫຼະ ຕາມເດັກນ້ອຍເນາະ ເພາະວ່າເຂົາເຈົ້າຕິດເກມແດ່ຊ່ວງນັ້ນ ຕິດເກມ ເຂົາເຈົ້າກໍຫຼິ້ນເກມໄປ ຫຼິ້ນເກມໄປ ບາດນີ້ຈົນຮອດຫົວຄ່ຳພຸ້ນແຫຼະ ເຂົາເຈົ້າກໍຫຼິ້ນແລ້ວ ບາດນີ້ກໍພາກັນກັບບ້ານ ບໍ່ແມ່ນກັບບ້ານ ກັບສະຖານທຳແຫ່ງນັ້ນເນາະ ກໍຄືສະຖານສົງເຄາະເດັກຫັ້ນ ກໍຄືພາກັນຍ່າງກັບ. ແຕ່ວ່າຜູ້ທີ່ຊື່ອ້ອມຫັ້ນເນາະ ລາວກໍຍ່າງກັບໄປຕາມທາງປົກກະຕິຫັ້ນແຫຼະ ກັບໝູ່ຫັ້ນ ແຕ່ວ່າລາວໄປເຫັນຢູ່ຕົ້ນໄມ້ຕົ້ນໜຶ່ງເນາະ ເປັນຕົ້ນໄມ້ ແລ້ວກໍມີຕຸກກະຕາບັກຫຼາຍໆແຫຼະ ທີ່ເຂົາເຈົ້າເອົາຖິ້ມຢູ່ຫັ້ນນະ. ລາວກໍເບິ່ງໄປເບິ່ງມາເນາະ ແລ້ວກໍເຫັນຕຸກກະຕາອັນໜຶ່ງເນາະ ແບບຕຸກກະຕາຫັ້ນຍັງສົມບູນເນາະ ຕາມທີ່ລາວເຫັນຫັ້ນ ຍັງສົມບູນ ຍັງສົມບູນແບບໝົດແຫຼະ ຍັງງາມ ແຕ່ລາວແບບໄປຈັບເນາະ ຈັບແລ້ວເອົາມາໃສ່ຖົງເນາະ. ແຕ່ຕຸກກະຕາທີ່ລາວຈັບຫັ້ນເປັນຕຸກກະຕານາງລຳເນາະທຸກຄົນ. ລາວເອົາຕຸກກະຕານາງລຳຫັ້ນທີ່ເຂົາເຈົ້າເອົາໄປຖິ້ມຢູ່ຕົ້ນໄມ້ເນາະ ມັນເປັນຕົ້ນໄມ້ແບບມີສາລາຫັ້ນແຫຼະ. ຄວາມທີ່ລາວຍັງເປັນເດັກນ້ອຍເນາະ ລາວຄວາມແບບບໍ່ຮູ້ຫັ້ນນະ ກໍເລີຍແບບໄປຈັບຫັ້ນ ຈັບເອົາຕຸກກະຕາຫັ້ນມາໃສ່ຢູ່ກະເປົາຕົວເອງຫັ້ນ ແລ້ວກະກັບກັບໝູ່ຕໍ່ໄປບ່ອນທີ່ພັກຫັ້ນ. ຫຼັງຈາກທີ່ກັບມາຮອດທີ່ພັກເນາະ ເຂົາເຈົ້າກະພາກັນແບບອາບນ້ຳຫຍັງຫັ້ນແຫຼະ ອາບນ້ຳ ພາກັນອາບນ້ຳແລ້ວເນາະ ອາບນ້ຳແລ້ວ ແລ້ວກະມີສຽງກະລິງເນາະ ສຽງກະລິງກະໄດ້ດັງຂຶ້ນ ກໍຄືເປັນສຽງກະລິງເອີ້ນທຸກຄົນຫັ້ນໄປກິນເຂົ້າ ໄປກິນເຂົ້າ. ເຂົາເຈົ້າກໍພາກັນໄປກິນເຂົ້າຫັ້ນແຫຼະ ກິນເຂົ້າຕາມປົກກະຕິ. ກິນເຂົ້າແລ້ວບາດນີ້ກະກິນໄປກິນມາຫັ້ນແຫຼະ ແລ້ວກະຈົນກິນແລ້ວເນາະ ກິນແລ້ວເຂົາເຈົ້າກະກັບມາເບິ່ງເປັນໜັງເນາະ ຢູ່ຫ້ອງ ໄປເບິ່ງໜັງຢູ່ຫ້ອງ ກໍບໍ່ແມ່ນຫ້ອງລາວ ແບບມັນມີຫ້ອງຕ່າງຫາກເນາະ ຫ້ອງຕ່າງຫາກເປັນຫ້ອງທີ່ວ່າແບບເຂົາເຈົ້າຖ່າຍເປັນໜັງເນາະ ຖ່າຍເປັນໜັງຢູ່ຫ້ອງຕ່າງຫາກ. ຫຼັງຈາກເບິ່ງຊ່ວງໜຶ່ງເນາະ ທາງອາຈານທີ່ວ່າຮັບຜິດຊອບຕຶກຫັ້ນ ທີ່ເຂົາເຈົ້າຢູ່ຫັ້ນ ກະເອີ້ນເຂົາເຈົ້າໄປລວມ. ບາດນີ້ເຂົາເຈົ້າກໍພາກັນໄປລວມຫັ້ນແຫຼະ ພາກັນໄປລວມ. ທາງອາຈານ ແລ້ວກະທາງຜູ້ທີ່ອະນາໄມຕຶກຫັ້ນເນາະ ເຂົາເຈົ້າກໍແຈ້ງວ່າມື້ອື່ນ ມື້ວັນເສົາເນາະ ຕອນເຊົ້າ ທຸກຄົນຈະໄດ້ແບບຕ້ອງຕື່ນແຕ່ເຊົ້າເນາະ ເພື່ອຈະໄດ້ພາກັນອະນາໄມບ່ອນນອນ ແມ່ນຫຍັງຕ່າງໆຫັ້ນແຫຼະ ເພາະວ່າພາກັນອະນາໄມແບບຍົກໃຫຍ່ເລີຍແຫຼະ ພາກັນອະນາໄມຫັ້ນ. ຫຼັງຈາກເຂົາເຈົ້າຟັງແລ້ວເນາະ ເຂົາເຈົ້າກໍແບບເຊົາເລີຍ ເພາະວ່າມື້ອື່ນກໍມື້ວັນເສົາແລ້ວ ແບບທັງໆທີ່ແບບຢາກຈະພັກຜ່ອນເນາະ ພັກຜ່ອນແບບໃຫ້ເຕັມທີ່ ແຕ່ວ່າຕ້ອງໄດ້ກັບແບບອະນາໄມຫ້ອງນອນ ຫ້ອງນ້ຳຫຍັງຕ່າງໆຫັ້ນແຫຼະ. ແລ້ວເຂົາເຈົ້າກະຕົກລົງກັບອາຈານເນາະ ຕົກລົງກັບອາຈານ ແລ້ວເຂົາເຈົ້າກະກັບໄປເບິ່ງໜັງຕໍ່. ບາດນີ້ເຂົາເຈົ້າກະເບິ່ງໜັງຕໍ່ເນາະ ໄປເບິ່ງໜັງຈົນເດິກເຕີບເລີຍແຫຼະ ປະມານຮອດ 9 ໂມງ 10 ໂມງນີ້ແຫຼະ ເຂົາເຈົ້າກະເບິ່ງໜັງ ລາວກະໄປເບິ່ງໜັງນຳເຂົາຫັ້ນ. ແລ້ວບາດນີ້ລາວກະຮູ້ສຶກແບບເຫງົານອນແລ້ວເນາະ ຮູ້ສຶກເຫງົານອນ ລາວກະຄອບກັບໝູ່ຫັ້ນແຫຼະ ຄອບກັບໝູ່ຢູ່ຫັ້ນ ເພື່ອຈະກັບໄປແບບໄປນອນ. ລາວກະໄປເນາະ ກັບຫ້ອງບາດນີ້ ກັບຫ້ອງ. ຕອນລາວກັບຫ້ອງນະ ຢູ່ຫ້ອງຈະເປັນຫ້ອງລວມເນາະ ກໍຄືມັນຈະມີຫຼາຍຕຽງເນາະ ທີ່ແບບລຽນເປັນແຖວໄປເລີຍແຫຼະ ເຂົາເຈົ້າກໍປິດໄຟໝົດເນາະ. ແລ້ວກໍມາຫັ້ນເນາະ ແລ້ວກໍເຫັນແບບເປັນຮູບເງົາຜູ້ໜຶ່ງເນາະ ເປັນຜູ້ຊາຍທີ່ວ່ານັ່ງຢູ່ຕຽງເນາະ ແລ້ວກໍຕົກໃຈຄິດວ່າແມ່ນໃຜເນາະ ແລ້ວກໍເປີດໄຟ ເປີດໄຟ ບາດນີ້ເບິ່ງກໍເປັນໝູ່ຂອງລາວເນາະ ເປັນໝູ່ທີ່ວ່າຊື້ເຕົາຫັ້ນແຫຼະ ຊື້ເຕົາຫັ້ນ ລາວກໍຄິດວ່າໝູ່ແບບນັ່ງແບບອີ່ຫຍັງເບິ່ງອີ່ຫຍັງສັກຢ່າງນີ້ ດຽວກໍຈະນອນຫັ້ນແຫຼະ ແລ້ວກໍປິດໄຟ ແລ້ວກໍຄ່ອຍໆຍ່າງໄປຫາຕຽງລາວເນາະ. ເຊິ່ງສຳລັບຕຽງທີ່ນັ້ນມັນຈະເປັນແຖວເນາະ ເປັນແຖວ ແລ້ວກໍລາວຈະຢູ່ເບີ 2 ສຳລັບຕຽງຫັ້ນ ແລ້ວກໍມັນຈະມີຫ້ອງນ້ຳຈະຢູ່ສຸດອີກຟາກໜຶ່ງເນາະ ສຸດຟາກໜຶ່ງຂອງຕຽງຂອງລາວຫັ້ນ. ແຕ່ວ່າເຂດຫ້ອງນ້ຳຫັ້ນມັນຈະມີສານເນາະ ມັນຈະມີແບບເປັນບ່ອນເຂົາເຈົ້າເອົາໄວ້ເນາະ ແບບໄວ້ເອົາກາບໄຫວ້ແມ່ນຫຍັງຫັ້ນແຫຼະ ມັນຈະເປັນແບບບ່ອນໄຫວ້ພະຫັ້ນ ຢູ່ແຈຫ້ອງຫັ້ນ ແຕ່ຈະບໍ່ມີໃຜກ້ານອນດອກແຈນັ້ນ ກໍບໍ່ຮູ້ເປັນຫຍັງເນາະ. ແລ້ວກໍລາວກໍກັບມານອນເນາະ ຫຼັງຈາກທີ່ລາວນອນໄລຍະໜຶ່ງກໍຄືແບບປວດເບົາເນາະ ປວດຢາກເຂົ້າຫ້ອງນ້ຳຫັ້ນແຫຼະ ແລ້ວກໍຄິດໃນໃຈ ໂອ້ ຖ້າຮູ້ແບບນີ້ນະ ລາວກໍຈະໄປແບບເຂົ້າຫ້ອງນ້ຳກ່ອນແລ້ວຈຶ່ງມານອນເນາະ. ແລ້ວລາວກໍຈົ່ມນີ້ຈົ່ມນັ້ນຫັ້ນແຫຼະ ດ້ວຍຄວາມແບບຍັງເປັນເດັກນ້ອຍເນາະ ລາວກໍລຸກຂຶ້ນໄປ ລຸກແລ້ວກໍໄປຫ້ອງນ້ຳບາດນີ້ ໄປຫ້ອງນ້ຳແລ້ວກໍໄປທຳທຸລະຫຍັງໝົດເລີຍແຫຼະ ແລ້ວຫ້ອງນ້ຳມັນກໍມືດບາດນີ້ ລາວກໍຍ່າງກັບ ຍ່າງກັບແລ້ວກໍກັບມານອນບ່ອນເກົ່າເນາະ. ແຕ່ປາກົດວ່າລາວຍັງເຫັນໄອ້ເຕົາເນາະ ຜູ້ໝູ່ລາວຫັ້ນຊື່ເຕົາຫັ້ນ ຍັງນັ່ງຄືເກົ່າ ແບບບໍ່ໄດ້ເໜັງຕີງອີ່ຫຍັງເລີຍ ນັ່ງແບບຈ້ອງອີ່ຫຍັງສັກຢ່າງ ແລ້ວກໍຢືນແບບບໍ່ຂະຫຍັບອີ່ຫຍັງເລີຍ. ລາວກໍລຸກເນາະ ແລ້ວກໍເອີ້ນແບບເອີ້ນໝູ່ຫັ້ນແຫຼະ ໂດຍທີ່ແບບບໍ່ໄດ້ເອີ້ນແຮງແຫຼະ ແບບເອີ້ນແບບທຳມະດານີ້ແຫຼະ ເພື່ອແບບຄົນອື່ນແບບເຂົາເຈົ້ານອນໝົດແລ້ວ ຢ້ານເຂົາເຈົ້າຊິຕື່ນຫັ້ນແຫຼະ. ບາງຄົນເຂົາເຈົ້າກໍນອນຫັ້ນເນາະ ແຕ່ບາງຄົນກໍຍັງບໍ່ທັນນອນ ເພາະວ່າຄົນທີ່ຍັງບໍ່ທັນນອນ ເຂົາເຈົ້າກໍໄປເບິ່ງໜັງຫັ້ນແຫຼະ ເບິ່ງໜັງບ່ອນທີ່ລາວເບິ່ງຫັ້ນແຫຼະ. ລາວກໍຢູ່ນຳໝູ່ຫັ້ນ ຢູ່ນຳໝູ່ ແລ້ວກໍເອີ້ນແລ້ວໝູ່ລາວກໍບໍ່ຕອບບາດນີ້ ລາວກໍຍ່າງໄປຫາໝູ່ ລຸກແລ້ວກໍຍ່າງໄປຫາໝູ່ ແລ້ວກໍແບບຈັບບ່າລາວເນາະ ແລ້ວກໍເຂຍ່ານີ້ແຫຼະວ່າ ໄອ້ເຕົາ ໄອ້ເຕົາ ແລ້ວແບບລາວເປັນຫຍັງບໍ່ຫັ້ນນະແຫຼະ ຖາມລາວຫັ້ນ. ບາດນີ້ເຕົາລາວກໍສະດຸ້ງແບບໄດ້ສະຕິເນາະ ໄດ້ສະຕິ ແລ້ວກໍມີແຕ່ຈ້ອງໄປທາງຫຼັງຂອງລາວຫັ້ນ ແລ້ວກໍວ່າ ແລ້ວກໍນຳລາວອ້ອມເບິ່ງທາງຫຼັງ ເບິ່ງທາງຫຼັງ ແບບຊີ້ໃຫ້ລາວເບິ່ງຫັ້ນແຫຼະ ຊີ້ໃຫ້ລາວເບິ່ງທາງຫຼັງຫັ້ນ ຊີ້ໃຫ້ລາວເບິ່ງ. ປາກົດລາວກໍຫັນເບິ່ງເນາະ ແຕ່ວ່າຕອນນັ້ນແບບໄຟຢູ່ໃນຫ້ອງຫັ້ນປິດເນາະ ປິດແບບມືດເລີຍແຫຼະ ແຕ່ວ່າມີພຽງແຕ່ແສງຈາກແມ່ນດວງຈັນຫັ້ນທີ່ວ່າສ່ອງລົງມາເນາະ ເພາະວ່າຊ່ວງນັ້ນເປັນເດືອນມັນແຈ້ງ ເປັນເດືອນແຈ້ງເນາະ ແລ້ວກໍມັນຈະມີແຕ່ເງົາຈາກດວງຈັນຫັ້ນທີ່ວ່າສ່ອງລົງມາ ແລ້ວກໍສ່ອງເບິ່ງ ລາວກໍຫັນໄປເບິ່ງນຳໝູ່ຫັ້ນແຫຼະ. ປາກົດວ່າສິ່ງທີ່ລາວເຫັນຫັ້ນເປັນນາງລຳເນາະ ນາງລຳທີ່ວ່າຢືນຢູ່ຕຽງໝາຍເລກ 23 ເນາະ ຕຽງທີ 23 ຢືນຫັ້ນ ແລ້ວລຳເນາະ ລຳແບບສວຍງາມເລີຍ ລຳແຕ່ແບບຄືກັບມີອີ່ຫຍັງເຮັດໃຫ້ເຂົາເຈົ້າສອງຄົນແບບເບິ່ງຫັ້ນນະ ແບບບັງຄັບໃຫ້ເບິ່ງ ແລ້ວຂາຄືກັບລັອກໂສ້ໄວ້ ແບບຂະຫຍັບອີ່ຫຍັງບໍ່ໄດ້ເລີຍ ມີແຕ່ບັງຄັບໃຫ້ຈ້ອງເບິ່ງຢ່າງດຽວ. ແລະນາງລຳຜູ້ນັ້ນເນາະ ເປັນນາງລຳໄທເນາະ ໄປໃສ່ຊຸດເກົ່ານາງລຳ ແລ້ວກະສິ່ງທີ່ແປກກໍຄືນາງລຳຜູ້ນັ້ນບໍ່ມີຫົວເນາະ ກໍຄືແບບມີພຽງແຕ່ລຳໂຕ ແຕ່ວ່າບໍ່ມີຫົວ ກໍຄືຫົວຂາດເນາະ ລຳແບບລຳໄປລຳມາສວຍງາມຢູ່ຫັ້ນຫັ້ນແຫຼະ. ເຂົາເຈົ້າສອງຄົນກໍແບບຕາຄ້າງເນາະ ຕາຄ້າງແບບເບິ່ງເລີຍ ເບິ່ງນາງລຳຜູ້ນັ້ນແບບຕາຄ້າງເລີຍ ຂະຫຍັບແບບອີ່ຫຍັງບໍ່ໄດ້ເລີຍ. ຈັກໜ້ອຍແບບນາງລຳຫັ້ນກໍລຳໄປລຳມາເນາະ ບາດນີ້ນາງລຳຫັ້ນກໍແບບພະຍາຍາມຍ່າງມາຫາເຂົາເນາະ ຍ່າງມາຫາ ແລ້ວກໍບາດນີ້ປາກົດວ່າລຳໂຕເນາະ ກໍຄືສ່ວນແອວເນາະ ຫຼຸດ ຄືສ່ວນແອວຂາດ ຂາດແລ້ວກໍຕົກລົງພື້ນເນາະ ກໍຄືຄານມາຫາເຂົາເຈົ້າຫັ້ນ ມີພຽງລຳໂຕທີ່ວ່າຍັງຢືນຢູ່ຕຽງເບີ 23 ຫັ້ນ ແລ້ວກໍສ່ວນລຳຕົວຫັ້ນກໍຄືສ່ວນແອວຂຶ້ນມາເນາະ ກໍຄືຄານມາຫາເຂົາເຈົ້າສອງຄົນຫັ້ນ. ບາດນີ້ເຂົາເຈົ້າສອງຄົນແບບຈະຮ້ອງໂຮອີ່ຫຍັງກໍບໍ່ໄດ້ ແບບຄືກັບສະຕັນຫັ້ນແຫຼະ ແລະຈັກໜ້ອຍເຂົາເຈົ້າກໍໄດ້ສະຕິເນາະ ກໍຄືເຂຍ່າກັນໄດ້ສະຕິແລ້ວບາດນີ້ ແບບຕອນນັ້ນໂຄດຢ້ານເລີຍ ຄວາມຮູ້ສຶກເຂົາເຈົ້າຫັ້ນແຫຼະ ແລ້ວກໍພາກັນແບບຍ່າງກໍຍ່າງບໍ່ໄດ້ນະ ແບບຄືກັບຄ້າງຫັ້ນແຫຼະ ແລະຜີນາງລຳຫັ້ນກໍພະຍາຍາມແບບຄານ ຄານ ຄານມາຫາເຂົາເຈົ້າຫັ້ນ ຄານມາຫາເຂົາເຈົ້າບາດນີ້ ຄານແບບທາງໄສ້ເນາະ ມັນຈະມີໄສ້ ໄສ້ແມ່ນໄຂ່ພຸງຫັ້ນແຫຼະ ເຕັມພື້ນເລີຍ ແບບມັນລາກມານຳກັນເລີຍ ລາກມານຳກັນເນາະ ກໍຄືຄານມາຕັ້ງແຕ່ຕຽງ 23 ແລ້ວຄານມາຫາເຂົາເຈົ້າຫັ້ນ ເພາະວ່າລາວຢູ່ຕຽງໝາຍເລກ 2 ຫັ້ນເນາະ ສ່ວນໝູ່ຫັ້ນຢູ່ຕຽງໝາຍເລກ 5 ແຕ່ວ່າຕຽງນັ້ນຢູ່ໝາຍເລກ 3 ກໍຄືຢູ່ແຈອີກໂຊນໜຶ່ງຫັ້ນແຫຼະ ແຈອີກໂຊນໜຶ່ງກໍຄືລາວຄານມາຫາເຂົາເຈົ້າຫັ້ນ ຄານມາ ປາກົດວ່າເຂົາເຈົ້າສອງຄົນຫັ້ນກຳລັງ ໄດ້ສະຕິແລ້ວເນາະ ໄດ້ສະຕິແລ້ວກໍພາກັນແບບ ຈະພາກັນແລ່ນນັ້ນແຫຼະ ຈະແລ່ນອອກຈາກຫ້ອງຫັ້ນ ແລ່ນບາດນີ້ ປາກົດວ່າຢູ່ໜ້າປະຕູຫັ້ນເນາະ ມີຂາທີ່ວ່າອີກສ່ວນໜຶ່ງຫັ້ນເນາະ ແບບຫ້ອຍຢູ່ເທິງເພດານເນາະ ເທິງເພດານທີ່ວ່າທາງຈະອອກຫັ້ນ ຫ້ອຍລົງມາ ແລະ ສ່ວນຊາຍຜູ້ຫັ້ນກໍຕົກລົງມາໝົດແຫຼະ ແບບມີອີກສ່ວນໜຶ່ງທີ່ວ່າຢູ່ຫັ້ນຫັ້ນແຫຼະ ແບບໂຄດສະຫຍອງເລີຍແຫຼະ ຕອນເຂົາເຈົ້າເຫັນຫັ້ນ ແລ້ວກໍຫ້ອຍລົງມາ ຫ້ອຍລົງມາ ບາດນີ້ເຂົາເຈົ້າສອງຄົນກໍແບບ ຄືສະຕັນເລີຍບາດນີ້ ສະຕັນແບບບໍ່ຮູ້ແນວຈະເຮັດເລີຍ ກໍຄືແບບພາກັນແບບຄ້າງບາດໜຶ່ງເລີຍ ຈົນແບບທາງຫຼັງຜີຫັ້ນເນາະ ກໍຄານມາຫາເຂົາເຈົ້າ ສ່ວນອັນນັ້ນກໍອັດທາງໜ້າ ແບບບໍ່ຮູ້ແນວຈະເຮັດເລີຍຕໍ່ຫັ້ນແຫຼະ ກໍຄືແບບຄ້າງ ຄືແບບຈະເປັນລົມຫັ້ນແຫຼະ ແຕ່ຍັງໂຊກດີເນາະ ເພາະວ່າໝູ່ທີ່ເຂົາເຈົ້າແບບໄປເບິ່ງໜັງຫັ້ນເນາະ ພໍດີກັບມາທັນເນາະ ກໍຄືແບບພາກັນຕັດກັບມາພໍດີເນາະ ກັບມາພໍດີກໍຄືເຫັນເຂົາເຈົ້າສອງຄົນຫັ້ນເນາະ ແບບຄ້າງ ແບບຢືນ ພາກັນຢືນແບບຄ້າງຈ້ອງຄ້າງເລີຍຫັ້ນແຫຼະ ຄ້າງຄືແບບ ຄືກັບຮູບປັ້ນແບບຄ້າງນະ ແບບນັ້ນຫັ້ນແຫຼະ ເຂົາເຈົ້າກໍພາກັນແບບປຸກເຂົາເຈົ້າສອງຄົນເນາະ ກໍຄືເອີ້ນເນາະ ເຕົ້າ ອ້ອມ ແບບພາກັນເຮັດຫຍັງຫັ້ນແຫຼະ ແລ້ວກໍເຂົາເຈົ້າກໍແບບໄດ້ສະຕິເນາະ ແບບສະດຸ້ງ ແບບນີ້ສະດຸ້ງ ກໍເວົ້າ ແລ້ວກໍລາວກໍເວົ້ານຳໝູ່ທີ່ວ່າເຂົາເຈົ້າໄປເບິ່ງໜັງມາເນາະ ວ່າເຂົາເຈົ້າສອງຄົນແບບຖືກຜີຫຼອກເນາະ ຄຸນອ້ອມ ຜູ້ທີ່ຊື່ອ້ອມເນາະ ກໍເວົ້ານຳລາວຫັ້ນວ່າ ເມື່ອກີ້ນະມີຜີນາງລຳມາຫຼອກເນາະ ກໍຄືຕອນເຂົາເຈົ້າມາຫັ້ນ ຜີຫັ້ນຫາຍໄປແລ້ວເນາະ ໄດ້ຫາຍໄປແລ້ວ ຫຼືເຫັນແຕ່ເຂົາເຈົ້າສອງຄົນທີ່ແບບຍັງແບບສະຕັນຢູ່ຫັ້ນເນາະ ກໍຄືລາວກໍເລົ່າເຫດການທັງໝົດໃຫ້ໝູ່ລາວຟັງເນາະ ໝູ່ລາວກໍວ່າ ເປັນນຳຄິດຫຼາຍບໍ່ ຫຼືວ່າເປັນແບບພາກັນແບບຫຼິ້ນອີ່ຫຍັງຫຼາຍບໍ່ ຄືວ່າແບບໜ້າຈະບໍ່ມີເລື່ອງຈິງຕິ ແບບຢ້ານເຂົາເຈົ້າແບບຄິດຫຼາຍ ແລ້ວຈຶ່ງແບບເກີດພາບຫຼອນນະ ແລ້ວບາດນີ້ລາວກໍເວົ້າເນາະ ຖ້າບໍ່ເຊື່ອຖາມໄອ້ເຕົ້າເດ້ ໄອ້ເຕົ້າກໍຢູ່ເຫດການເຫັນນຳກັນເນາະ ໄອ້ເຕົ້າກໍວ່າ ແມ່ນ ແມ່ນຄວາມຈິງເນາະ ເພາະເມື່ອກີ້ນີ້ມີແບບຜີນາງລຳເນາະມາຫຼອກ ກໍຄືເມື່ອກີ້ແຫຼະ ແລ່ນຍັງແບບຕຳຫົວ ຫົວຍັງຕຳຕຽງເນາະ ຄືໂນນີ້ ແລ້ວກໍລາວຈັບຫົວເນາະ ຈັບຫົວແບບບ່ອນໂນຫັ້ນ ຄືຈະໃຫ້ໝູ່ເບິ່ງເນາະ ກໍຄືຈັບແລ້ວກໍປາກົດວ່າແບບບ່ອນຫົວທີ່ໂນຫັ້ນຫາຍເນາະ ຄືແບບບໍ່ມີຫົວໂນເນາະ ແລ້ວບາດນີ້ເຂົາເຈົ້າກໍແບບບໍ່ກ້ານອນແລ້ວເນາະ ກໍຄືແບບພາກັນນັ່ງແບບນັ່ງຈົນຮອດເຊົ້າພຸ້ນແຫຼະ ນັ່ງຈົນຮອດເຊົ້າບາດນີ້ ຜູ້ທີ່ຊື່ຫຍັງກະ ຊື່ເຕົ້າເນາະ ກໍຖາມຜູ້ທີ່ຊື່ອ້ອມຫັ້ນວ່າ ຕຸກກະຕາໂຕນັ້ນເນາະ ໄປເອົາມາຈາກໃສມາ? ບາດນີ້ລາວກະສົງໄສ ບາດນີ້ສົງໄສ ລາວກໍຖາມວ່າ ເອົາ ຄືຮູ້ວ່າມີ ເອົາຕຸກກະຕາມາເນາະ? ລາວກໍວ່າ ຕອນຊ່ວງສວຍຫັ້ນເນາະ ຊ່ວງສວຍລາວຢືມປຶ້ມ ກໍຄືໄປຄົ້ນຢູ່ຖົງຫັ້ນ ເຫັນຕຸກກະຕາ ມີຕຸກກະຕານາງລຳເນາະ ແຕ່ວ່າມັນບໍ່ມີຫົວ ບໍ່ມີຫົວ ຄືວ່າຍັງແບບກ້າເອົາມາເປັນຕຸກກະຕາແບບມີແຕ່ລຳໂຕ ແຕ່ຫົວຂາດເນາະ. ແລ້ວບາດນີ້ຜູ້ທີ່ຊື່ອ້ອມລາວກໍວ່າ ຕອນສວຍຫັ້ນ ລາວເຫັນນັ້ນຍັງແບບສະພາບດີເນາະ ບໍ່ໄດ້ຂາດອີ່ຫຍັງ ແບບຍັງເປັນແບບຄົບສົມບູນແບບເນາະ ກໍຄືລາວຍ່າງກັບຕາມທາງແລ້ວກໍເຫັນເນາະ ເຫັນກໍເລີຍເກັບມາເອົາ ຈະເອົາມາຫຼິ້ນນຳເຈົ້ານີ້ແຫຼະ ນຳໝູ່ນີ້ແຫຼະ. ແລ້ວກໍເວົ້າລົມຫຼາຍເຕີບແຫຼະເນາະ ລົມແລ້ວກໍ ລາວກໍວ່າ ແບບຕອນລາວໄປເອົາຕອນສວຍຫັ້ນ ລາວຈັບພັດເຮັດຕົກເນາະ ກໍຄືແອວຫັ້ນແບບຂາດເຄິ່ງເນາະ ຮູບປັ້ນນັ້ນເນາະ ກໍເປັນຕຸກກະຕາເນາະ ຕຸກກະຕານາງລຳຂາດເຄິ່ງ. ບາດນີ້ລາວກໍຈັບມາໃສ່ກະເປົາຄືເກົ່າ ແລ້ວກໍເອົາປຶ້ມມັນໄປເນາະ ກໍບໍ່ຄິດວ່າມັນຈະເປັນແບບມີອາຖານຢູ່ໃນຕຸກກະຕາຫັ້ນເນາະ. ບາດນີ້ລາວກໍໄປຂໍອະນຸຍາດກັບອາຈານເນາະ ພາກັນໄປຂໍອະນຸຍາດກັບອາຈານວ່າ ມື້ອື່ນແບບຈະພາກັນແບບເອົາຕຸກກະຕາຫັ້ນໄປສົ່ງບ່ອນເກົ່າເນາະ ແລ້ວກໍຄູອາຈານກໍໄດ້ລົມກັບເຂົາເຈົ້າເນາະ ກໍຄືຄູອາຈານຈະໄປນຳເນາະ ກໍຄືຈະພາກັນໄປຊື້ຂອງໄຫວ້ມີເສັ້ນຕ່າງໆຫັ້ນແຫຼະ ເພື່ອໄປຂໍຂະມາຕຸກກະຕາຫັ້ນເນາະ ເພື່ອຂະມາຜີຫັ້ນ ຢູ່ບ່ອນທີ່ເຂົາເຈົ້າເອົາຕຸກກະຕາຫັ້ນມາເນາະ. ກໍຄືມື້ຕໍ່ມາເຂົາເຈົ້າກໍພາກັນໄປເອົາມາຫັ້ນແຫຼະ ແລ້ວກໍພາກັນໄປໄຫວ້ເນາະ ຄືໄປໄຫວ້ ເອົາຕຸກກະຕາໄປໄຫວ້ບ່ອນເກົ່າ ແລ້ວກໍຂໍຂະມາຕຸກກະຕາຫັ້ນເນາະ. ແລ້ວກະເລື່ອງນີ້ກໍຈະມີປະມານນີ້ເນາະ ແລະ ທຸກຄົນຄືກັນເນາະ ເວລາເຮົາໄປສະຖານທີ່ຕ່າງໆ ບໍ່ວ່າຈະແມ່ນຢູ່ໃສກໍຕາມເນາະ ຖ້າວ່າເຮົາເຫັນຕຸກກະຕາເນາະ ເປັນຮູບປັ້ນອີ່ຫຍັງກໍຢ່າທີ່ແບບເກົ່າເນາະ ບໍ່ຄວນເອົາເດັດຂາດເນາະ ເພາະວ່າມັນອາດແບບມີເຈົ້າຂອງ ຫຼືວ່າມີແບບອີ່ຫຍັງສິ່ງສັກສິດ ແບບສິ່ງສະຖິດຢູ່ໃນຕຸກກະຕາແຫ່ງນັ້ນເນາະ. ແນະນຳຄືບໍ່ຄວນເອົາຢ່າງເດັດຂາດເນາະ. ເປັນແນວໃດບ້າງເນາະທຸກຄົນ? ສຳລັບເລື່ອງນີ້ກໍຈະມີປະມານນີ້ເນາະ. ສຳລັບເລື່ອງນີ້ກໍຈະເປັນເລື່ອງຜີນາງລຳເນາະ ທີ່ວ່າມາຫຼອກຫຼອນເຂົາເຈົ້າເນາະ. ແລະກະກ່ອນທີ່ຈາກກັນມື້ນີ້ເນາະ ກໍຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ກັບສົມຈິດເນາະ ເພື່ອບໍ່ພາດຄລິບໃໝ່ໆທີ່ວ່າສົມຈິດຈະເອົາມາລົງໃຫ້ທຸກຄົນໄດ້ຟັງເນາະ ແລະກະເພື່ອເປັນກຳລັງໃຈກັບສົມຈິດ ເພື່ອເຮັດຄລິບໃໝ່ໆໃຫ້ເລົ່າໃຫ້ກັບທຸກຄົນເນາະ. ແນະນຳຄືເລົ່າຟັງກ່ອນນອນຈະເປັນການດີທີ່ສຸດເນາະ. ສຳລັບຄລິບນີ້ຂໍລາສ່ຳນີ້ໄປກ່ອນເນາະ. ສະບາຍດີທຸກຄົນ. ບາຍບາຍ.